ຄົາລົບນັບຖື ແລະ ຮັກແພງ. ຈຸດປະສົງໃນມື້ນີ້ເນາະ ທາງສຶກສານິເທດກະມີຈຸດປະສົງໜຶ່ງເນາະ ທີ່ຈະມາເຊີນທັງບັນດາທ່ານຄູອາຈານເນາະ ມາເຕົ້າໂຮມກັນ ກະຄືຊອກຫາບັນຫາເນາະ ສຶກສາສະພາບບັນຫາທາງໂຮງຮຽນມີບໍ່ເນາະ. ຖ້າວ່າບັນດາທ່ານຄູອາຈານໃດມີສະພາບບັນຫາໃດ ກະໃຫ້ແຈ້ງເນາະ ສະເໜີ ແລະ ທາງເຮົາກະຊິມາຫາວິທີແກ້ໄຂເນາະ. ຂໍເຊີນ. ເຈົ້າເນາະ ສະບາຍດີຕອນເຊົ້າ. ແລະ ກ່ອນອື່ນຂໍຮຽນທີ່ປະຊຸມປຶກສາຫາລືເນາະ ກ່ຽວກັບການຮຽນການສອນເນາະ ເພື່ອປັບປຸງການຮຽນການສອນ ແລະກະຂໍຮຽນທາງ ຜ.ອ. ເນາະ ແລະກະຂໍຮຽນທາງຄູອາຈານເບິດທຸກຄົນເນາະ. ທາງຂ້າພະເຈົ້າກະມີສິ່ງທີ່ວ່າທ້າທາຍ ເວລາຂ້າພະເຈົ້າແຕ່ງບົດສອນຫັ້ນນະ ກະຄືແບບວ່າແຕ່ງກ່ຽວກັບກິດຈະກຳການຂຽນ ການອ່ານ ແລະກະການເວົ້າການຟັງຫັ້ນແຫຼະ. ຂ້າພະເຈົ້າບໍ່ຮູ້ວິທີກຳນົດເຕັກນິກເນາະ ວ່າຢູ່ໃນແຕ່ລະກິດຈະກຳເນາະ ວ່າເຮົາຊິເອົາເຕັກນິກທີ່ເທົ່າໃດ ແບບໃດມາວາງໃສ່ ມັນຈັ່ງຊິຖືກກັບກິດຈະກຳການຂຽນ ການອ່ານ ການເວົ້າ ການຟັງເນາະ. ກະເຫັນດີທາງຄູສອນເພິ່ນສະເໜີມາເນາະ ຖືວ່າມີບັນຫາດຽວເນາະ ເພິ່ນວ່າບັນຫາການແຕ່ງບົດສອນ ແລະ ບໍ່ເຂົ້າໃຈການນຳໃຊ້ ເວລາອາຈານແຕ່ງບົດສອນຫັ້ນເນາະ ອາຈານເຫັນບໍ່ໂຕເພິ່ນແນະນຳການນຳໃຊ້ເຕັກນິກທາງຂ້າງຫັ້ນເນາະ ຄືຢູ່ໃນປຶ້ມຄູ່ມືນີ້ ເພິ່ນອາດຈະຂຽນໃສ່ທາງຂ້າງຫັ້ນ ວ່າໃຫ້ເຮົາຫັ້ນນຳໃຊ້ເຕັກນິກນັ້ນເຕັກນິກນີ້ເນາະ ເວລາເຮົາຈັດກິດຈະກຳດັ່ງກ່າວຫັ້ນເນາະ. ເຈົ້າ.